ສະບາຍດີຈ້າ, ມື້ນີ້ເຮົາກໍຊິມາແກງໜໍ່ໄມ້ກິນແລງກັນຈ້າ. ຫຼັງຈາກທີ່ຂ້ອຍອອກກຳລັງກາຍແລ້ວ, ຂ້ອຍກໍໄດ້ໄປເລາະເກັບໃບຢານາງທີ່ມັນເກີດຕາມຮົ້ວຕາມສວນ. ໃບຢານາງນີ້ເຮົາສາມາດເກັບໄດ້ຕາມສະບາຍ ເພາະເຈົ້າຂອງສວນເພິ່ນອະນຸຍາດແລ້ວ. ຫຼັງຈາກນັ້ນເຮົາກໍເອົາໄປລ້າງນ້ຳ ໃຊ້ມືຊາວໆ ເພື່ອໃຫ້ເສດຂີ້ຝຸ່ນຂີ້ດິນມັນອອກ. ຫຼັງຈາກນັ້ນເຮົາກໍຕຽມໝາກອຶ ຫຼືວ່າຟັກທອງ ເອົາມາປາດເປືອກມັນອອກ. ຫຼັງຈາກປາດເປືອກມັນອອກເບິດແລ້ວ ເຮົາກໍຈະຫັ່ນເປັນຕອນໆຕາມທີ່ເຮົາມັກເລີຍ. ສ່ວນຂ້ອຍມັກຕອນປະມານສ່ຳນີ້ ຂ້ອຍກໍຈະຫັ່ນປະມານສ່ຳນີ້ ແລ້ວແຕ່ຄົນມັກເນາະ ຕອນນ້ອຍຕອນໃຫຍ່. ຫຼັງຈາກນັ້ນຂ້ອຍກໍໄດ້ມາຕຽມເຫັດຫູໜູ ສ່ວນເຫັດຫູໜູຂ້ອຍກໍຈະຫັ່ນເປັນຕອນນ້ອຍໆ ເພາະວ່າຂ້ອຍບໍ່ມັກຕອນໃຫຍ່ ເພາະວ່າຕອນໃຫຍ່ມັນກິນລຳບາກ. ຫຼັງຈາກທີ່ຂ້ອຍຫັ່ນໝາກອຶແລ້ວ ຫຼືວ່າຟັກທອງນັ້ນເອງ ຂ້ອຍກໍຈະຕັດຜັກຂະແຍງ ສ່ວນທີ່ມັນແກ່ອອກ. ຫຼັງຈາກນັ້ນເຮົາກໍເອົາໄປລ້າງນ້ຳ ລ້າງຈັກສອງນ້ຳ ຄົນໆຊາວໆໄປສັກພັກ ຈົນເຮົາແນ່ໃຈແລ້ວວ່າມັນສະອາດ. ຫຼັງຈາກນັ້ນແລ້ວເຮົາກໍຈະມາຕຳເຂົ້າເບືອໄວ້ ເຮົາກໍຈະຕຳພໍປະມານ ຈະບໍ່ເອົາລະອຽດຄັກ. ຫຼັງຈາກນັ້ນເຮົາກໍເອົາໜໍ່ໄມ້ລົງໝໍ້ ໝາກອຶ ເຫັດຫູໜູ ໝາກພິກທີ່ເຮົາຕຳໄວ້. ຫຼັງຈາກນັ້ນເຮົາກໍເທນ້ຳຢານາງທີ່ເຮົາຄັ້ນໄວ້ລົງໄປ. ຂັ້ນຕອນນີ້ກໍປຸງລົດຕາມໃຈມັກເລີຍເດີ. ຫຼັງຈາກນັ້ນເຮົາກໍຈະຄົນໃຫ້ມັນທົ່ວເຖິງ ຄົນໄປສັກພັກໜຶ່ງແລ້ວກໍປິດຝາໝໍ້ໄວ້. ພໍໝໍ້ມັນເດືອດແລ້ວ ເຮົາກໍຈະໃສ່ໃບຜັກຂະແຍງລົງໄປ ຄົນສັກພັກໜຶ່ງແລ້ວກໍປິດໄຟໝໍ້. ຫຼັງຈາກນັ້ນເຮົາກໍເອົາມາເທໃສ່ຖາດ. ເປັນຈັ່ງໃດນໍ ໜ້າກິນບໍ່? ກິນແກງໜໍ່ໄມ້ຢູ່ເມືອງກຸງ ຈັ່ງໃດກໍບໍ່ແຊບສ່ຳກິນຢູ່ບ້ານເຮົາ ເພາະບ້ານເຮົາມີພໍ່ມີແມ່ ມີອ້າຍມີນ້ອງ. ເປັນຈັ່ງໃດຈ້າທຸກຄົນ ໃຫ້ຈັກຄະແນນນໍ ແກງໜໍ່ໄມ້?